ຍ້ອນຂຶ້ນໄປໃນທ່າມກາງແປວໄຟແຫ່ງການຕໍ່ສູ້. ກະຊວງກະສິກຳ ແລະ ປ່າໄມ້ ໄດ້ຖືກສ້າງຕັ້ງຂຶ້ນໃນວັນທີ 15 ພຶດສະພາ ປີ 1965 ທີ່ເມືອງວຽງໄຊ ແຂວງຫົວພັນ, ໂດຍມີຊື່ວ່າ ຄະນະເສດຖະກິດການຜະລິດສູນກາງ. ໃນສະໄໝຕໍ່ສູ້ກູ້ຊາດ, ປະຊາຊົນລາວບັນດາເຜົ່າໄດ້ຮ່ວມກັນຕໍ່ສູ້ເພື່ອປົດປ່ອຍປະເທດຊາດ. ພ້ອມກັນນັ້ນ, ກໍໄດ້ເຮັດບົດບາດໃນການຜະລິດສະບຽງອາຫານ ເພື່ອຮັບໃຊ້ຄວາມຕ້ອງການຂອງປະຊາຊົນ ແລະ ກຳລັງປະຕິວັດ. ໃນເວລານັ້ນ, ຂະແໜງການນີ້ມີບົດບາດສຳຄັນໃນການຊີ້ນຳ ແລະ ປະຕິບັດແຜນນະໂຍບາຍຕ່າງໆ ເພື່ອສ້າງ ແລະ ຂະຫຍາຍເສດຖະກິດຢ່າງຮອບດ້ານ, ໂດຍສະເພາະໃນຂົງເຂດກະສິກຳ, ປ່າໄມ້ ແລະ ຊົນລະປະທານ. ແມ່ນໄລຍະທີ່ຂະແໜງການຮ່ວມກັບປະຊາຊົນລາວບັນດາເຜົ່າຕໍ່ສູ້ກູ້ຊາດ ໄປພ້ອມໆກັບການຜະລິດສະບຽງອາຫານເພື່ອຮັບໃຊ້ການປະຕິວັດ. ວຽກງານກະສິກຳປ່າໄມ້ ເປັນຂະແໜງໜຶ່ງທີ່ສຳຄັນທີ່ສຸດ, ເປັນຂະແໜງຍຸດທະສາດຂອງປະເທດຊາດ. ຖ້າປະເບິ່ງເບົາວຽກງານກະສິກຳປ່າໄມ້ແລ້ວ ຈະເຮັດໃຫ້ຊີວິດການເປັນຢູ່ຂອງປະເທດເຮົາຊຸດໂຊມລົງ. ສະນັ້ນ ຈຶ່ງເຫັນວ່າຕ້ອງໄດ້ເອົາໃຈໃສ່ວຽກງານກະສິກຳປ່າໄມ້. ສະນັ້ນ ເຮັດແນວໃດ? ກ່ອນອື່ນໝົດ ຕ້ອງພະຍາຍາມຮັກສາປ່າໄມ້ ໂດຍມີການຢຸດຕິການຖາງປ່າເຮັດໄຮ່, ຢຸດຕິການທຳລາຍປ່າໄມ້, ລະດົມຂະບວນການປູກໄມ້ ໃຫ້ເປັນຂະບວນຟົດຟື້ນໃນທົ່ວປະເທດ. ໄລຍະຜ່ານມາ, ສປປ ລາວ ມີການພົວພັນຮ່ວມມືດ້ານກະສິກຳ ແລະ ສິ່ງແວດລ້ອມກັບບັນດາປະເທດ, ໂດຍສະເພາະບັນດາປະເທດເພື່ອນມິດ, ຍຸດທະສາດ ແລະ ອົງການຈັດຕັ້ງສາກົນຕ່າງໆ, ທັງໃນພາກພື້ນ ແລະ ສາກົນຢ່າງຕໍ່ເນື່ອງ. ໃນໄລຍະທຳອິດ, ພາຍຫຼັງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຊຸມປີ 1980, ລັດຖະບານເຫັນໄດ້ຄວາມສຳຄັນຂອງຊີວິດການເປັນຢູ່ຂອງປະຊາຊົນ. ກະຊວງກະສິກຳ ແລະ ປ່າໄມ້ ໄດ້ລິເລີ່ມການຮ່ວມມືວຽກງານກະສິກຳ ແລະ ພັດທະນາຊົນນະບົດ ກັບບັນດາອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ແລະ ຜູ້ໃຫ້ທຶນ, ໂດຍການສຸມໃສ່ການຊ່ວຍເຫຼືອເຄື່ອງມືການຜະລິດ ແລະ ເຕັກນິກພື້ນຖານ ສຳລັບການເຮັດກະສິກຳທີ່ຍັງເປັນແບບປະຖົມປະຖານ. ໄລຍະຕໍ່ມາ ທີ່ເປັນໄລຍະເປີດກວ້າງການຮ່ວມມື ຊຸມປີ 1990 ເຖິງປີ 2000, ກົນໄກເສດຖະກິດໃໝ່ເປັນເງື່ອນໄຂໃຫ້ແກ່ການຮ່ວມມື, ວຽກງານສົ່ງເສີມ ແລະ ການຄົ້ນຄວ້າ, ເປັນຕົ້ນແມ່ນການຜະລິດທີ່ທັນສະໄໝ, ການປັບປຸງ, ການຄ້ຳປະກັນສະບຽງອາຫານ ແລະ ການສ້າງຄວາມອາດສາມາດຂອງສະຖາບັນຄົ້ນຄວ້າຕ່າງໆ. ໃນຊຸມປີ 2000 ເຖິງປີ 2010 ເປັນຊ່ວງໄລຍະການຂະຫຍາຍການຮ່ວມມືທີ່ສຳຄັນ ທີ່ໄດ້ເນັ້ນໃສ່ວຽກງານພັດທະນາຊົນນະບົດ, ລະບົບຊົນລະປະທານ ແລະ ການເຂົ້າເຖິງຕະຫຼາດ, ລວມເຖິງການປັບປຸງນະໂຍບາຍເພື່ອອຳນວຍຄວາມສະດວກດ້ານການຄ້າກັບພາກພື້ນ, ໂດຍສະເພາະແມ່ນຂົງເຂດອາຊຽນ. ນັບຈາກນັ້ນເປັນຕົ້ນມາ, ຖືເປັນໄລຍະທີ່ມີການຮ່ວມມືແບບມີຍຸດທະສາດ, ມີຄວາມຫຼາກຫຼາຍ, ເຊັ່ນ ການເຮັດກະສິກຳທັນສະໄໝທີ່ເປັນມິດກັບສິ່ງແວດລ້ອມ, ການສົ່ງເສີມພາກເອກະຊົນ, ວຽກງານຕ່ອງໂສ້, ສະບຽງອາຫານ, ການສົ່ງເສີມການຄ້າກະສິກຳແບບຍືນຍົງ ແລະ ອື່ນໆ. ມາຮອດປັດຈຸບັນ, ສປປ ລາວ ມີຄວາມໝັ້ນຄົງທາງດ້ານສະບຽງອາຫານໂດຍພື້ນຖານ, ສາມາດຜະລິດສະບຽງໄດ້ 6.75 ລ້ານໂຕນຕໍ່ປີ, ສາມາດຜະລິດເຂົ້າກຸ້ມກິນຕົນເອງໂດຍພື້ນຖານ ນັບແຕ່ປີ 2000 ເປັນຕົ້ນມາ, ມີການຜະລິດເປັນສິນຄ້າທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ ໄດ້ຫຼາຍກວ່າ 1,600 ລ້ານໂດລາສະຫະລັດຕໍ່ປີ. ສິ່ງເຫຼົ່ານີ້ໄດ້ສ້າງລາຍຮັບໃຫ້ຊາວກະສິກອນ, ເຮັດໃຫ້ຊົນນະບົດມີໂສມໜ້າໃໝ່ ແລະ ຊີວິດການເປັນຢູ່ຂອງຊາວຊົນນະບົດໄດ້ຮັບການປັບປຸງເທື່ອລະກ້າວ. ຄຽງຄູ່ກັນນັ້ນ, ວຽກງານປົກປັກຮັກສາສິ່ງແວດລ້ອມກໍໄດ້ຮັບການເອົາໃຈໃສ່ຢ່າງຕັ້ງໜ້າ, ໂດຍສົ່ງເສີມການພັດທະນາໄປຕາມທິດສີຂຽວ ແລະ ຍືນຍົງ. ເຮົາໄດ້ຄຸ້ມຄອງການນຳໃຊ້ຊັບພະຍາກອນ, ຄວບຄຸມມົນລະພິດ ແລະ ຄຸ້ມຄອງປ່າໄມ້ແບບຍືນຍົງ, ໂດຍຮັກສາເນື້ອທີ່ປົກຫຸ້ມປ່າໄມ້ໄດ້ 62.56 ສ່ວນຮ້ອຍ ແລະ ສູ້ຊົນໃຫ້ໄດ້ 70 ສ່ວນຮ້ອຍ, ພ້ອມທັງສົ່ງເສີມການທ່ອງທ່ຽວອະນຸລັກ, ການຂາຍສິນເຊື່ອກາບອນ ແລະ ກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ, ໄພພິບັດທາງທຳມະຊາດ. ທັງໝົດນັ້ນໄດ້ເຮັດໃຫ້ການຜະລິດເພື່ອຄ້ຳປະກັນສະບຽງໃນພາບລວມແມ່ນກຸ້ມກິນ, ການຜະລິດເປັນສິນຄ້າໄດ້ມີການຂະຫຍາຍຕົວ ແລະ ຫັນເປັນທັນສະໄໝເທື່ອລະກ້າວ. ລາຍການສິນຄ້າ ແລະ ສິນຄ້າສົ່ງອອກເພີ່ມຂຶ້ນ, ສິນຄ້າມີມາດຕະຖານ, ມີການກວດກາ, ຢັ້ງຢືນສະຖານທີ່ປະກອບການ ຫຼື ອອກໃບຢັ້ງຢືນສຸຂານາໄມພືດ, ສາມາດກວດສອບຄືນຫຼັງໄດ້, ສ້າງຄວາມເຊື່ອໝັ້ນໃຫ້ປະເທດຄູ່ຄ້າຫຼາຍຂຶ້ນ, ເຮັດໃຫ້ມູນຄ່າສົ່ງອອກສິນຄ້າກະສິກຳເພີ່ມຂຶ້ນເປັນລຳດັບ. ການຄຸ້ມຄອງປົກປັກຮັກສາປ່າໄມ້ແບບຍືນຍົງ ຕິດພັນກັບການສົ່ງເສີມການທ່ອງທ່ຽວທຳມະຊາດ, ໂດຍການມີສ່ວນຮ່ວມລະຫວ່າງອົງການລັດ, ຜູ້ປະກອບການ ແລະ ປະຊາຊົນ, ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດຫຼາຍຂຶ້ນ. ເລີ່ມມີໜໍ່ແໜງໃນການຊື້ຂາຍສິນເຊື່ອກາບອນ, ການປູກໄມ້ເປັນສິນຄ້າ, ຢູ່ປ່າຜະລິດທີ່ຊຸດໂຊມຫຼາຍຂຶ້ນ. ຊົນນະບົດໄດ້ມີໂສມໜ້າໃໝ່ ແລະ ມີການຫັນປ່ຽນທີ່ດີຂຶ້ນເປັນກ້າວໆ. ພື້ນຖານເສດຖະກິດສັງຄົມຂອງຊົນນະບົດໄດ້ຮັບການພັດທະນາ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງຍົກລະດັບສູງຂຶ້ນຕາມລຳດັບ. 60 ປີ ຈາກເມັດເຂົ້າໃນສະໜາມຮົບ ສູ່ຜົນຜະລິດທີ່ລ້ຽງດູຄົນທັງຊາດ, ຂະແໜງການກະສິກຳ ແລະ ປ່າໄມ້ ຍັງຄົງຢືນຢັດຄຽງຂ້າງປະຊາຊົນລາວບັນດາເຜົ່າ, ສືບຕໍ່ສ້າງພື້ນຖານເສດຖະກິດສີຂຽວທີ່ໝັ້ນຄົງ, ເພື່ອໃຫ້ຜືນແຜ່ນດິນລາວອຸດົມສົມບູນ ແລະ ຍືນຍົງຕະຫຼອດໄປ. ທຸກຢາດເຫື່ອທີ່ທຸ່ມເທ ທີ່ໄດ້ສ້າງຄວາມຢູ່ດີກິນດີໃຫ້ກັບປວງຊົນຕະຫຼອດຫົກທົດສະວັດ ແລະ ກ້າວຕໍ່ໄປໃນອະນາຄົດ. ພວກເຮົາຈະສືບຕໍ່ພັດທະນາກະສິກຳທັນສະໄໝບົນພື້ນຖານທຳມະຊາດທີ່ຍືນຍົງ, ເພື່ອສ້າງປະເທດລາວສີຂຽວ, ສະອາດ ແລະ ເຂັ້ມແຂງ, ພາຍໃຕ້ເຈັດແຜນງານເພື່ອການພັດທະນາຂອງຂະແໜງກະສິກຳ ແລະ ສິ່ງແວດລ້ອມ ປະກອບມີ: ໜຶ່ງ, ແຜນງານຄ້ຳປະກັນດ້ານສະບຽງອາຫານ ແລະ ໂພຊະນາການ. ສອງ, ແຜນງານຜະລິດ ແລະ ປຸງແຕ່ງກະສິກຳ ແລະ ປ່າໄມ້ເປັນສິນຄ້າ. ສາມ, ແຜນງານຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້. ສີ່, ແຜນງານຈັດສັນ ແລະ ຄຸ້ມຄອງທີ່ດິນ. ຫ້າ, ແຜນງານຄຸ້ມຄອງຊັບພະຍາກອນນ້ຳ. ຫົກ, ແຜນງານການປົກປັກຮັກສາສິ່ງແວດລ້ອມ ແລະ ເຈັດ, ແຜນງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ຊົມເຊີຍ 60 ປີແຫ່ງການພັດທະນາວຽກງານກະສິກຳ ແລະ ປ່າໄມ້ຢ່າງສຸດໃຈ.